ອອນຊອນເດ້ ສຽງນົກນະ. ມິດ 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 ມິດ. ມາ ມາ ກິນເຂົ້າພີ່ນ້ອງ. ເອົາ ເອົາ ເອົາ. ນັກເດີນປ່າ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສຸຄົນນະ ຢູ່ກັບເພັດບ່າວອຸດົມໄຊເນາະ. ມື້ນີ້ກະມື້ດີເນາະ ມື້ບໍ່ມີວຽກ ພາອ້າຍນ້ອງມາເລາະປ່າເນາະ ມາຟັງສຽງນົກສຽງກາຮ້ອງຢູ່ໃນປ່ານີ້ ເພາະວ່າດົນເຕີບບໍ່ໄດ້ເຂົ້າປ່ານະ. ມາຫຼິ້ນປ່າຊື່ໆເດ້ ພໍດີມາຮອດເຄິ່ງປ່າແລ້ວໄດ້ຍິນສຽງນົກຮ້ອງ. ມິດເດີ ຟັງສຽງນົກ. ມິດ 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 ມິດ. ໜ້າຈະເປັນນົກອັນນ່າ ແມ່ນຫຍັງຫຼາຍບໍ່ຮູ້ຊື່ ຈົກເຈີ ຈົກເຈີ. ມາກິນເຂົ້າປ່າ ເພາະວ່າຢູ່ໃນບ້ານກະຮ້ອນໂພດນະ. ມາຟັງສຽງນົກສຽງກາ ມາກິນເຂົ້າປ່າ. ສຽງນົກ ຟັງສຽງນົກ. ຖືວ່າເຂດໃນບ້ານຂອງຂ້າພະເຈົ້າເອງນະ ກະຍັງສົມບູນຢູ່ ຍັງມີສຽງນົກສຽງຫຍັງຮ້ອງ ມາຜ່ອນຄາຍພັກຜ່ອນ. ບໍ່ໄດ້ພັກຜ່ອນຄືຄົນຢູ່ໃນເມືອງເລີຍ ຕ້ອງມາໄດ້ພັກຜ່ອນຢູ່ໃນປ່າ ຟັງສຽງນົກສຽງຫຍັງ ບຳບັດຈິດໃຈເນາະ ໃຫ້ທຳມະຊາດສົດຊື່ນ. ມາກິນເຂົ້າປ່າ ແລ້ວກະເຊິ່ງໃນນັ້ນກະມີນາຍພານມາດີດັກເດ້ ຢ້ານ ເພາະວ່າຢ້ານຫຼົງປ່າ. ນາຍພານ ນາຍພານ ຕັ້ງອາຈານເມກພຸ້ນ ນາຍພານຢູ່ລຸ່ມພຸ້ນເດ້ ເພິ່ນເປ້ຫຍັງບໍ່ຮູ້ລະ ເພິ່ນຊິກິນເຂົ້າປ່າວ່າຊັ້ນ. ເອີ ນາຍພານເດ້ ມານີ້ ພານລົງປ່າ. ບໍ່ມີວຽກມີການຫຍັງ ພາກັນມາຟັງສຽງນົກຮ້ອງ. ເຫັນເສີຍພີ່ນ້ອງ. ອອນຊອນເດ້ ສຽງນົກນະ. ມິດ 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 ມິດ. ຖືວ່າຍັງສົມບູນເນາະ ທຳມະຊາດ. ຜູ້ໃດຢູ່ຫ້ອງລາຫ້ອງການ ເຮັດວຽກທຸກມື້ກໍໄປເບິ່ງແຕ່ໜ້າຈໍ ໄປເລາະປ່າຈັກມື້ໃຫ້ທຳມະຊາດບຳບັດຈັກມື້ກະດີເດ້. ເຮົາຊິເດີນທາງຕໍ່ໄປນະ ເພື່ອວ່າຊິຊອກບ່ອນກິນເຂົ້າ ກິນເຂົ້າປ່າແລ້ວກໍຊິກັບ. ງານ ສຽງນົກ ນົກເປົ່າ ນົກຄໍ. ຍັງອຸດົມສົມບູນຢູ່ເນາະ ເຂດບ້ານເຮົາ. ດຽວເຮົາຊິຍ່າງຕໍ່ໄປ ເພື່ອຈະໄປຊອກບ່ອນນັ່ງກິນເຂົ້າ ກິນເຂົ້າປ່າ. ຟັງສຽງ ຟັງສຽງນົກ. ຊອກບ່ອນກິນເຂົ້າພີ່ນ້ອງ. ອອນຊອນເດ້. ມີຄົນຊິຫຼັບຍ້ອນ. ນັ່ງເສົ້າຄິດຮອດແຟນເກົ່າຊັ້ນເດ້. ສຽງນົກ ມີຄົນຫຼັບແລ້ວຄົນໜຶ່ງ. ນົກຈົນບໍ່ຮ້ອງເລີຍ ມີຄົນຫຼັບເລີຍ. ໄປ ຍ່າງຕໍ່ໄປ ມາຮອດຈອມພູ ແລ້ວກະໄດ້ມານັ່ງຢູ່ພະລາຫີນ ບ່ອນທີ່ປິກນິກເນາະ ປິກນິກຕາກແດດ ຖືວ່າກະສູງເຕີບ. ດຽວຈະໃຫ້ເບິ່ງວິວ. ປ້າ ສຽງນົກຝັ່ງນັ້ນນະ ມິດ ມິດ ມິດ. ຫຼັງຈາກນັ້ນແລ້ວ ນ້ຳຕາຂອງຂ້າມັນກໍໄຫຼອອກມາ. ສະອອນເດ້. ເລີ່ມເຮັດພິທີ. ໂອ້ ວິວ. ດົນໆໄດ້ມາເຂົ້າປ່າເນາະ. ຕາສະອອນເດ້ ໄດ້ຍິນສຽງນົກສຽງຫຍັງຮ້ອງ. ດຽວນີ້ເຮົາກະຮອດເວລາແລ້ວເນາະ ຮັບປະທານອາຫານ ເປົ້າໝາຍປາຍທາງ. ອັນນີ້ກະເປັນສະບຽງຂອງເຮົາ ສະບຽງ. ໂອ້ ມີທັງທິດຊູມານຳເນາະ. ຂາດບໍ່ໄດ້ໄປປ່າເນາະ ກະຄືປາກະປ໋ອງ ແຕ່ວ່າບໍ່ແມ່ນສາມແມ່ຄົວນີ້ນະ ອັນນີ້ແມ່ນສາມພໍ່ຄົວ. ແລ້ວກະມີໝາກເຜັດ ແປ້ງນົວ ມີແຈ່ວ ປາດອກ ປາແດກເນາະ. ແລ້ວກະມີອາຫານແຫ້ງເລີຍເນາະ ອາຫານທອດ ແລ້ວກະເຂົ້າໜຽວ ເຂົ້າໜຽວສຸດຍອດເລີຍ. ອັນນີ້ມັນຄົນຫ້າຄົນ 4 ໂລ ຄືຄົນບໍ່ເຄີຍເຂົ້າປ່ານັ້ນແຫຼະເນາະ. ເຮົາກຽມກະກຽມ. ໂອ້ໂຫ ນີ້ມີຄຽບໝູ ມີຄຽບໝູ ມີ ໂອ້ ເພີ່ມກຳລັງເລີຍເນາະ. ສະຕິງເນາະ ຍໍ ໝາກພ້າວຫອມ. ໂອ້ ຢູ່ນີ້ກໍມີຖົງຢາງ. ໂອ້ຍ ປາໂທ້ ເຂົ້າເລີຍ. ແຈ່ວປາແດກ. ຂາດບໍ່ໄດ້ນັ້ນກໍຄືແຈ່ວປາແດກ. ນຳສະເໜີ ປາກະປ໋ອງໂລຊາ ມາໄດ້ ມາໄດ້ພີ່ນ້ອງ ປິກນິກ ປິກນິກ ພໍແລ້ວກໍໃສ່ ມາ ເອົາ ມາເລີຍ ກິນເຂົ້າ ຮອດເວລາແລ້ວ ມາ ມາ ກິນເຂົ້າພີ່ນ້ອງ. ເອົາ ເອົາ ເອົາ. ຈ້ຳແຈ່ວປາແດກ ອາຫານສວຍເນາະ ຂຶ້ນຄົວແທ້ວ່າ ກໍມາກິນແນວນີ້ລະ ນັ່ງກິນ ຟັງສຽງນົກຮ້ອງ. ຊົມໜ້າແຕ່ລະຄົນ ແມ່ນແຕ່ຄົນບໍ່ເຄີຍເຂົ້າປ່າ. ກິນເຂົ້າພີ່ນ້ອງ ກິນເຂົ້າສວຍ. ເອົາບໍ່ປຸງລະວະອັນນີ້ນະ? ບໍ່ປຸງນະ. ເກືອເປັນນົວກໍມີ. ເຂົາສຳເລັດຮູບມາແລ້ວ ກັບໄປຢູ່. ໂອເຄ ແຊບ ແຊບ. ບາຍ ລຳສະເໝີ. ເຫັນມັນເດ້ ເດັກ ວັນ ນັບໄປຕື່ມມັນເດ້. ໂອ້ຍນະ ດູ ໝາກເຜັດ. ສຽງນົກ ສຽງ ມາສອງຄົນ ເນາະ. ເດັ່ນຈະເດັ່ນ ສິ່ງທີ່ຂາດບໍ່ໄດ້ ຄືປາແດກ. ມ່ວນຊື່ນ ຈ້ຳແຈ່ວປາແດກ. ຈ້ຳເອົາ ຈ້ຳເອົາ. ສຸດຍອດ ສຸດຍອດ. ອັນນີ້ມັນຄຸຍລິງອັນນີ້ນະ. ສຽງນົກ. ທານອາຫານແລ້ວນະ ຜູ້ໃດກໍເຫງົານອນໝົດ ໜ້າແດງໝົດ. ບໍ່ແມ່ນໜ້າແດງຄົນອື່ນ ຕາກແດດ. ອາຫານວ່າງເດີ. ເກີນໄປ ອາຫານວ່າງ. ໂອ້ ຕາກແດດໜ້າຜູ້ໃດກໍສີຊົມພູໝົດ. ກິນລຸນມັນເພິ່ນ ມີຄວາມສຸກລະ ແມ່ນຈັ່ງໃດ. ເອົາ ສຸດໆ ແຕ່ດີ ເວົ້າເລື່ອງຫຍັງກໍສຸດເນາະ. ນັ່ງຕາກແດດ ບໍ່ເຄີຍຕາກແດດເນາະ. ເວົ້າເລື່ອງຫຍັງກໍສຸດໝົດລະ. ມື້ນີ້ກໍຮອດລຳຮອດລາ ຮອດແລງແລ້ວກໍກັບ. ຮອດເວລາອັນມັນໜ້າສົມຄວນແລ້ວພີ່ນ້ອງ. ກິນເຂົ້າແລ້ວນະ ແລ້ວກໍຊິຍ່າງຫຼິ້ນຍ່າງປ່າ. ເອີຍ ພີ່ນ້ອງ ກັບບ້ານ. ຍ່າງເລາະຍ່າງຫຼິ້ນ ຈົນຮອດແລງໜ້ອຍໜຶ່ງກໍຈຶ່ງຊິຍ່າງກັບນະ. ໄປ ຮັກຂອງອ້າຍ ໄປ ຮັກຂອງອ້າຍ. Let's go. ເອົາທາງ push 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 ທາງການຜະຈົນໄພນະ. Yeah, push. ແລ້ວກໍຍ່າງມາຮອດຖ້ຳເນາະ. ໂອ້ ເຫັນຮ່ອງຮອຍສັດປ່າ. ໂອ້ ເອີ ສຸດຍອດລະ. ອັນນີ້ກໍເປັນ ອັນນີ້ມັນຮອຍມັນຢູ່ເນາະ ແຖວນີ້ຍັງອຸດົມສົມບູນຢູ່. ອີ່ມອົກອີ່ມໃຈ. ແມ່ນຫຍັງ? ເອົ້າ ທາງໃດ? ພະລານຫີນຫວາ? ພະລານຫີນ. ໂອ້ ເບິ່ງຮາກອັນນ່າ ຕົ້ນໄມ້ນະ ຮາກຕົ້ນໄມ້. ສຸກກາຍສະບາຍໃຈພີ່ນ້ອງ. ນີ້ກໍເປັນຮາກໄມ້ທີ່ຢູ່ກັບ ຕິດກັບອັນພະລາຫີນນະ. ຍາກສຸດຈະໄດ້ເຫັນແບບນີ້. ຄວາມສຸກ ຂາດກັນກັນເມື່ອ. ມາຜ່ອນຄາຍ ພັກຢູ່ນີ້ຈັກໜ່ອຍ ແລ້ວກະຊິເດີນທາງກັບແລ້ວ. ສຸດຍອດແລ້ວມື້ນີ້ນະ. ພັກຜ່ອນ ເມື່ອຍ ເມື່ອຍແຮງ. ນອນ ນອນ ນອນ. ຜ່ອນຂອງນັກເດີນປ່າ. ກິນເຂົ້າແຊບນອນຫຼັບ. ໂອ້ ຮອຍໝູປ່ານະ ມາໄຖມາດຸດຊອກກິນແຖວນີ້ແຫຼະ. ໜ້າຈະເປັນຕອນກາງຄືນນີ້ນະ ຍັງໃໝ່ໆເລີຍ. ຄືຊິໃຫຍ່ ເອົາເບິ່ງຮອຍມັນ ຮອຍໝູປ່າ ມາດຸດມາຊອກກິນ ກະປູຊອກກິນ ຍັງໃໝ່ໆເລີຍ. ແມ່ນຮອຍຕີນ ສາມນິ້ວ ສອງນິ້ວ ຮອຍຕີນສາມນິ້ວ ໂຕຊິໃຫຍ່ຂະໜາດ ຮອຍໝູປ່າ ທະເລາະທະລາຍໝົດ. ອຸດົມສົມບູນນະ. ເລາະປ່າ ທ່ຽວປ່າຂະໜາດ. ເຫັນວ່າໝູປ່ານະ? ນີ້ແຫຼະໝູປ່າ ຫາໝູປ່າ. ເຫັນແຕ່ຮອຍມັນນະ. ໄປ ກັບບາດນີ້ນະ. ທັງມ່ວນທັງເມື່ອຍ. ມື້ນີ້ກໍຊິມີເທົ່ານີ້ເນາະພີ່ນ້ອງ ຊິໄດ້ອຳລາພາຈາກ ຊິໄດ້ເດີນທາງກັບບ້ານເນາະ. ຜູ້ໃດເຂົ້າມາເບິ່ງກໍຝາກກົດໄລກົດແຊເດີ ຢ່າລືມກົດຕິດຕາມ ດຽວຈະເຮັດຄລິບໃໝ່ລົງເລື້ອຍໆເນາະ.